ມືອງວຽງໄຊ ແຂວງຫົວພັນ ໄດ້ດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 12 ຂຶ້ນ ຢູ່ທີ່ຖ້ຳຊ້າງຫຼອດ ພາຍໃຕ້ການເປັນປະທານຂອງສະຫາຍ ນາງ ສວຍເພັດ ທອງສົມບັດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງວຽງໄຊ, ເປັນກຽດເຂົ້າຮ່ວມຂອງສະຫາຍ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ, ມີບັນດາສະຫາຍຄະນະບໍລິຫານງານພັກແຂວງ, ເລຂາພັກເມືອງ, ຮອງເຈົ້າເມືອງ, ພະແນກການ, ກົມກອງ, ຜູ້ແທນສົມບູນຈຳນວນ 195 ສະຫາຍ, ຍິງ 15 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວເມືອງທັງໝົດ 2428 ສະຫາຍ, ຍິງ 656 ສະຫາຍ, ມີບັນດາສະຫາຍອະດີດຄະນະປະຈຳພັກເມືອງ, ກຳມະການພັກເມືອງ, ສະມາຊິກພັກອາວຸໂສ, ຕົວແທນນັກຮົບແຂ່ງຂັນວິລະຊົນແຫ່ງຊາດ, ຕົວແທນອົງການລັດ, ອົງການຈັດຕັ້ງມະຫາຊົນ, ຕົວແທນເຜົ່າ ແລະ ບັນດານັກທຸລະກິດຕ່າງໆເຂົ້າຮ່ວມ. ສະຫາຍ ນາງ ສວຍເພັດ ທອງສົມບັດ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງວຽງໄຊ ໄດ້ມີຄຳເຫັນກ່າວໄຂກອງປະຊຸມໃຫຍ່ຢ່າງເປັນທາງການ, ເຊິ່ງສະຫາຍໄດ້ກ່າວວ່າ ກອງປະຊຸມໃຫຍ່ຄັ້ງນີ້ ຜູ້ແທນກອງປະຊຸມຈະໄດ້ພ້ອມກັນພິຈາລະນາຮັບຮອງເອົາບົດລາຍງານການເມືອງ, ເຊິ່ງຈະໄດ້ຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກເມືອງ, ພ້ອມທັງຖອດຖອນບົດຮຽນທີ່ເປັນປະໂຫຍດ ແລະ ຕົກລົງທິດທາງໜ້າທີ່ລວມ, ພິຈາລະນາຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ ແຕ່ປີ 2025 ເຖິງ 2030. ໜ້າທີ່ສຳຄັນອັນໜຶ່ງຂອງກອງປະຊຸມໃຫຍ່ ແມ່ນຈະໄດ້ສຳຫຼວດຕີລາຄາການນຳພາຂອງຄະນະບໍລິຫານງານພັກເມືອງສະໄໝທີ 11 ແລະ ດຳເນີນການເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອເປັນຫຼັກແຫຼ່ງນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ໃຫ້ປາກົດຜົນເປັນຈິງ ແລະ ເປັນໃຈກາງແຫ່ງການເຕົ້າໂຮມຄວາມສາມັກຄີ ເປັນເອກະພາບພາຍໃນທົ່ວພັກ, ທົ່ວລັດ, ທົ່ວປວງຊົນ ເພື່ອປັບປຸງກໍ່ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ທັງເປັນແກ່ນສານນຳພາທົ່ວລະບົບການເມືອງ ແລະ ທຸກຂົງເຂດວຽກງານໃຫ້ມີຜົນສຳເລັດ. ຈາກນັ້ນ, ຜູ້ແທນກອງປະຊຸມຈະໄດ້ໃຊ້ສິດເລືອກຕັ້ງເອົາຜູ້ແທນສົມບູນສຳຮອງໄປຮ່ວມກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງຫົວພັນ. ໂອກາດນີ້, ສະຫາຍເລຂາພັກເມືອງ, ເຈົ້າເມືອງເມືອງວຽງໄຊ ໄດ້ຮຽກຮ້ອງມາຍັງບັນດາສະຫາຍຜູ້ແທນກອງປະຊຸມ ຈົ່ງເສີດຊູຄວາມຮັບຜິດຊອບຂອງຕົນ, ເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມຈິດສຸມໃຈ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ປະກອບຄຳເຫັນ, ຕົກລົງບັນຫາຕ່າງໆຢ່າງຖືກຕ້ອງ, ເຮັດໃຫ້ກອງປະຊຸມໃຫຍ່ບັນລຸຜົນສຳເລັດຢ່າງຈົບງາມ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 12 ຈະດຳເນີນໄປເປັນເວລາ 1 ວັນເຄິ່ງຈຶ່ງຈະອັດລົງ.